ທາງເມືອງໄຊເສດຖາ ເປີດຂະບວນການອະນາໄມປະດັບປະດາ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ເປັນຂະບວນຟົດຟື້ນ. ໃນນັ້ນແມ່ນກຳນົດເອົາຫ້າຈຸດຫຼັກໃນການອະນາໄມປະດັບປະດາໃຫ້ສວຍງາມ. ຂະບວນການອະນາໄມດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມີນາ 2025 ຢູ່ທີ່ເສັ້ນທາງດ້ານໜ້າຫໍປະຊຸມແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຫ້ອງການອ້ອມຂ້າງ, ກະຊວງຕ່າງໆທີ່ມີສຳນັກງານຕັ້ງຢູ່ເມືອງໄຊເສດຖາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ ໄດ້ກ່າວເປີດຂະບວນການອະນາໄມປະດັບປະດາວ່າ, ມື້ນີ້ເມືອງໄຊເສດຖາຮ່ວມກັບເມືອງໄຊທານີ ໄດ້ສ້າງຂະບວນອອກແຮງງານອະນາໄມ ແລະ ປະດັບປະດາຕົວເມືອງຕາມເສັ້ນທາງສາຍຫຼັກ. ຈຸດປະສົງກໍເພື່ອເປັນການຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສຳລັບໃນການອອກແຮງງານອະນາໄມຄັ້ງນີ້ ແມ່ນໄດ້ພ້ອມກັນປັດກວາດໜ້າທາງ, ເກັບຂີ້ເຫຍື້ອ, ໃບໄມ້ ແລະ ສ່ວນດິນຕາມແຄມທາງອອກ ເພື່ອໃຫ້ມີຄວາມສະອາດງາມຕາ. ພວກເຮົາໄດ້ນຳພາບັນດາສະມາຊິກພັກ, ພະນັກງານ ແລະ ພ້ອມດ້ວຍພໍ່ແມ່ປະຊາຊົນ ແລະ ບັນດາພະນັກງານ, ທະຫານ, ຕຳຫຼວດ, ລວມທັງສະມາຊິກພັກ, ພະນັກງານຢູ່ຂັ້ນກະຊວງທີ່ມີສຳນັກງານຕັ້ງຢູ່ໃນຂອບເຂດເມືອງໄຊເສດຖາ, ພວກເຮົາໄດ້ມາຮ່ວມກັນເຕົ້າໂຮມເພື່ອອອກແຮງງານຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໃນມື້ນີ້ເນາະ. ຖືວ່າຂະບວນການອອກແຮງງານໃນວັນເສົາຄັ້ງນີ້ ກໍຖືວ່າສະເພາະຢູ່ເມືອງໄຊເສດຖາຂອງພວກເຮົາ ກໍໂດຍປະຕິບັດຕາມແຜນຂອງຂະບວນການຄຳນັບຮັບຕ້ອນຂັ້ນນະຄອນຫຼວງວຽງຈັນ ນຳພາໂດຍທ່ານເຈົ້າຄອງນະຄອນຫຼວງວຽງຈັນເນາະ. ກໍຖືວ່າເມືອງໄຊເສດຖາພວກເຮົາມື້ນີ້ກໍໄດ້ເຕົ້າໂຮມບັນດາກຳລັງທັງມວນທັງໝົດເນາະ, ໂດຍສະເພາະກໍແມ່ນພໍ່ແມ່ປະຊາຊົນ, ອຳນາດການປົກຄອງບ້ານ ແລະ ກະສຳນັກງານຫ້ອງການຕ່າງໆ ໄດ້ມາຮ່ວມກັນເນາະ ເພື່ອອອກແຮງງານລວມຢູ່ໃນຫ້າຈຸດຫຼັກໆ ຢູ່ສະເພາະຂອບເຂດເມືອງໄຊເສດຖາຂອງພວກເຮົາ. ຄືຈຸດທີໜຶ່ງກໍແມ່ນຢູ່ເຂດບໍລິເວນຖະໜົນໄກສອນ ພົມວິຫານນີ້ ຄືວ່າພວກເຮົາກຳລັງເລີ່ມຈາກຈຸດຫໍປະຊຸມຫຼັກ 6 ຂຶ້ນໄປນີ້ ຂຶ້ນໄປຕາມຖະໜົນໄກສອນ ພົມວິຫານ ຜ່ານບ້ານຈອມມະນີ, ໂພນພະເນົາ, ໂພນເຄັງ, ໂພນສະອາດເນາະ. ແລະ ຈຸດທີສອງກໍແມ່ນເຂດຖະໜົນ 23 ສິງຫາ, ເຊິ່ງວ່າຢູ່ໃນຂອບເຂດຖະໜົນ 23 ສິງຫານີ້ ກໍຖືວ່າແມ່ນພວກເຮົາກໍໄດ້ນຳພາພໍ່ແມ່ປະຊາຊົນເຂດບ້ານອ້ອມຂ້າງເນາະ ແລະ ລວມທັງບັນດາພະນັກງານທີ່ມີສຳນັກງານຕັ້ງຢູ່ໃນຂອບເຂດບໍລິເວນດັ່ງກ່າວ ໄດ້ນຳພາກັນອອກແຮງງານເພື່ອອະນາໄມຕາມຖະໜົນຫົນທາງແຄມທາງນີ້ແຫຼະເນາະ, ອັນບ່ອນທີ່ມັນເປິເປື້ອນ ບ່ອນບໍ່ຈົບບໍ່ງາມ ແລ້ວກໍປັດກວາດ ລວມທັງບັນດານ້ອງນັກຮຽນຢູ່ຕາມໂຮງຮຽນຕ່າງໆ. ຈຸດທີສາມກໍຢູ່ເຂດຖະໜົນກຳແພງເກົ່າເນາະ, ກໍໂດຍສະເພາະແມ່ນຢູ່ເຂດໜ້າອາຊຽນມໍ ໜ້າສຳນັກງານປົກຄອງເມືອງໄຊເສດຖາຂອງພວກເຮົາ. ແລ້ວກະຈຸດທີສີ່ກໍແມ່ນຢູ່ເຂດອ້ອມຮອບຕົວຮອບນອກເມືອງເນາະ, ເຂດຊຽງດາ. ກະຖືວ່າເຂດນັ້ນກະຖືວ່າເປື້ອນເປິຫຼາຍຫັ້ນແຫຼະ, ພວກເຮົາກະໄດ້ມີໄປຕິດຕາມກວດກາ ກະເຫັນວ່າມັນກະມີດິນວ່າງຫຼາຍ ແລ້ວກະຂີ້ເຫຍື້ອຈາກ ຄືຊິແມ່ນພໍ່ແມ່ປະຊາຊົນພວກເຮົານີ້ແຫຼະໄປລັກຖິ້ມເນາະ, ຖິ້ມໂດຍທີ່ວ່າຂາດຄວາມຮັບຜິດຊອບ. ກະຖືວ່າພວກເຮົາກະໄດ້ລະດົມທັງອຳນາດການປົກຄອງ, ພໍ່ແມ່ປະຊາຊົນເຂດນັ້ນມາຮ່ວມກັນ ເພື່ອເຮັດອະນາໄມເນາະ ໃຫ້ມີຄວາມສະອາດຈົບງາມ. ດັ່ງເຂດທີຫ້າ ກະຖືວ່າຢູ່ເຂດແຖວວົງວຽນ ຕິດກັບເມືອງສີສັດຕະນາກຫັ້ນເນາະ, ວົງວຽນໂພນທານຫັ້ນ, ກະຖືວ່າຈຸດນີ້ພວກເຮົາກະໄດ້ລະດົມກັນມາອອກແຮງງານ. ກະຂໍຮຽກຮ້ອງໃຫ້ທັງພໍ່ແມ່ປະຊາຊົນຊາວເມືອງໄຊເສດຖາຂອງພວກເຮົາເນາະ ຈົ່ງໄດ້ຮ່ວມແຮງຮ່ວມໃຈກັນນັ້ນແຫຼະ ປະຕິບັດຕາມຄຳຂວັນຫ້າຮ່ວມຂອງນະຄອນຫຼວງວຽງຈັນ ພວກເຮົາວາງອອກໃນການຮັກສາຄວາມຈົບຄວາມງາມ ຄວາມສະອາດຂອງບ້ານຂອງເມືອງພວກເຮົາໃຫ້ເປັນເມືອງທີ່ໜ້າຢູ່, ໂດຍສະເພາະກະແມ່ນຫ້າຮ່ວມທີ່ພວກເຮົາຕ້ອງໄດ້ປະຕິບັດຮ່ວມກັນ ຄືຮ່ວມຢູ່, ຮ່ວມແກ້ໄຂບັນຫາ, ຮ່ວມສ້າງສາ, ຮ່ວມພັດທະນາ ແລະກະຮ່ວມເຫັນຄວາມຈະເລີນກ້າວໜ້າໄປພ້ອມກັນ ເພື່ອເຮັດໃຫ້ຕົວເມືອງນະຄອນຫຼວງວຽງຈັນພວກເຮົາໜ້າຢູ່ ແລະ ຍືນຍົງ. ຂໍຂອບໃຈ. ຂະບວນການອະນາໄມຄັ້ງນີ້ ບໍ່ພຽງແຕ່ຈະເຮັດສະເພາະໃນມື້ກະກຽມສະເຫຼີມສະຫຼອງວັນສ້າງຕັ້ງພັກເທົ່ານັ້ນ, ແຕ່ໃນໄລຍະຕໍ່ໜ້າ, ທາງເມືອງໄຊເສດຖາຈະກຳນົດເຂົ້າໃນແຜນວຽກ ເພື່ອເຮັດໃຫ້ນະຄອນຫຼວງວຽງຈັນເປັນເມືອງທີ່ສະອາດສວຍງາມ ແລະ ໜ້າຢູ່, ທັງເປັນການປະຕິບັດຕາມຄຳຂວັນຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະ ສ ສະອາດ ແລະ ສ ສີຂຽວ ໃຫ້ປາກົດຜົນເປັນຈິງ. ນອກຈາກຂະບວນການອະນາໄມຮັກສາຄວາມສະອາດແລ້ວ, ຍັງໄດ້ປຸກລະດົມປະຊາຊົນທີ່ມີເຮືອນຢູ່ຕາມແຄມຖະໜົນຫົນທາງ ໄດ້ເປັນເຈົ້າການໃນການປະດັບປະດາທຸງຊາດ, ທຸງພັກໃຫ້ມີຄວາມສວຍງາມອີກດ້ວຍ.